ມື່ອກີ້ກໍ ໂອ້ ເຫັນນ້ອງສາວເພິ່ນຜູ້ງາມຂະໜາດເນາະ. ມາກັບໃຜມື້ນີ້ມາຫຼິ້ນ? ມາກັບຍ່າ. ມາກັບຍ່າຕິ? ແມ່ນ. ອໍ ມາຈັກຄົນມາຫຼິ້ນ? ມາສີ່ຄົນຫ້າຄົນກັບນ້ອງ. ບໍ່ກັບງ່າຍຕິ? ຍັງ. ບໍ່ກັບງ່າຍເນາະ. ສາວຄຳບ້ານຫ້ວຍຕອງນະ ນ້ອງສາວເພິ່ນໄດ້ເຂົ້າໂຮງຮຽນຢູ່. ນ້ອງສາວເພິ່ນວ່າ ຖ້າວ່າຮຽນຈົບ ມ.7 ແລ້ວກໍຈະໄປຮຽນພາສາກ່ອນເນາະ. ແມ່ນ. ສະເປັກນີ້ມັກຜູ້ຊາຍແບບໃດ ຖ້າວ່າເລືອກໄດ້ນີ້? ບໍ່ຮູ້ກັນນະ. ຍັງບໍ່ຄິດຕິເລື່ອງນີ້ ຫຼືວ່າຄິດໄວ້ແລ້ວ? ຍັງບໍ່ຄິດເທື່ອ. ອໍ ຖືວ່າຮຽນຈົບກ່ອນເນາະ. ແມ່ນ. ຮຽນຈົບມີອາຊີບເຮັດງານທຳດີໆ ແລ້ວກໍເລື່ອງຜູ້ບ່າວຄ່ອຍຄິດຕາມຫຼັງເນາະ. ແມ່ນ. ຖ້າວ່າແບບມີຄົນຕ່າງປະເທດແບບນີ້ ບໍ່ວ່າຈະເປັນຄົນຈີນ ຫຼືວ່າຄົນໄທແບບນີ້ນະ ຖ້າວ່າເຂົາເຈົ້າມາຈີບນີ້ ຈະເປີດໃຈໃຫ້ເຂົາເຈົ້າບໍ່? ຖ້າວ່າເຂົາແບບເຂົາມາຈີບເຮົາ ແລ້ວກໍເຂົາຖືກສະເປັກ ແລ້ວກໍເຮົາກໍມັກເຂົາ ເຂົາກໍມັກເຮົາ ກໍ ກໍຖືວ່າເປີດໃຈເນາະ. ແມ່ນ. ບໍ່ວ່າຈະເປັນຊົນເຜົ່າໃດກໍຢ່າເນາະ ຫຼືວ່າເປັນຄົນຕ່າງປະເທດເນາະ. ແມ່ນ. ຄົນໄທ ຄົນຈີນ ຄົນຝຣັ່ງ ຫຍັງກໍວ່າກັນໄປເນາະ. ແມ່ນ. ຖ້າວ່າເຂົາເຈົ້າມັກແບບນີ້ ກໍເປີດໃຈ ຖ້າວ່ານິໄສດີເນາະ. ແມ່ນ. ເຂົ້າໃຈກັນ ນິໄສດີ ກໍຕົກລົງເປັນແຟນກັນ. ແມ່ນ. ສົມມຸດວ່າແຕ່ງງານແບບນີ້ ແບບຍົກຕົວຢ່າງຄົນໄທເນາະ ເພື່ອນບ້ານເຮົານະ ສົມມຸດແຕ່ງງານກັບຄົນໄທແບບນີ້ນີ້ ແຕ່ງງານກັນແລ້ວ ຖືກຮີດຄອງແລ້ວ ແລ້ວທາງຝ່າຍຊາຍວ່າຊວນໄປຢູ່ປະເທດໄທແບບນີ້ ຈະໄປບໍ່? ໄປ. ຖືວ່າໄປເນາະ. ແມ່ນ. ຖືວ່າຢູ່ໃສກໍໄດ້ເນາະ ຂໍແຕ່ວ່າເຂົ້າໃຈກັນເນາະ. ແມ່ນ. ເພາະວ່າບາງຄົນເຂົາເຈົ້າກໍບໍ່ຢາກອອກຈາກບ້ານນະ ຊົນເຜົ່າມົ້ງເຮົາ ຄິດຮອດພໍ່ແມ່ບໍ່ ຫຼືວ່າຈັ່ງໃດ? ຊົນເຜົ່າມົ້ງໝູ່ບ້ານໄທນະ ແມ່ນແຕ່ ລ້ວນແຕ່ແມ່ນຜູ້ສາວເນາະ ແລ້ວກໍຍາມອັນເຂົາແຕ່ງງານແລ້ວ ແລ້ວກໍເຂົາໄດ້ໄປຢູ່ນຳຜົວ ບໍ່ໄດ້ຢູ່ນຳພໍ່ແມ່. ອໍ ຊົນເຜົ່າມົ້ງສ່ວນຫຼາຍແຕ່ງງານແລ້ວຈະໄປຢູ່ນຳຜົວ. ແມ່ນ ໄປຢູ່ນຳຜົວ ຢູ່ນຳອັນຄອບຄົວຂອງຜົວເລີຍ ບໍ່ໄດ້ຢູ່ນຳພໍ່ແມ່. ເປັນທຸກຄົນເລີຍບໍ່ ຫຼືວ່າຈັ່ງໃດ? ແມ່ນ ທຸກຄົນເລີຍ. ເພື່ອເປັນຮີດຄອງຄົນຊົນເຜົ່າມົ້ງ. ແມ່ນ. ຖ້າວ່າເອົາຜົວນີ້ຕ້ອງໄດ້ໄປຢູ່ນຳຜົວເລີຍ. ແມ່ນ. ອໍ ຈັ່ງນີ້ຖ້າຢູ່ໄກບ້ານໄກເມືອງກໍຈຳເປັນໄປ. ແມ່ນ. ສົມພໍນະ ເຫັນອັນເວລາຊົນເຜົ່າມົ້ງເຂົາເຈົ້າແຕ່ງງານ ເຫັນອັນພໍ່ແມ່ມັກໄຫ້ນຳຫັ້ນນະ ຄິດຮອດລູກເນາະ. ແມ່ນ. ເພາະວ່າໄດ້ໄປຢູ່ນຳຜົວເນາະ. ແມ່ນ. ເພາະວ່າຢູ່ບ້ານໃກ້ໆກັນກໍດີໜ້ອຍໜຶ່ງ ຖ້າວ່າຢູ່ໄກກໍຄິດຮອດເນາະ. ແມ່ນ. ແຕ່ກໍຈຳເປັນແລ້ວເນາະ. ແມ່ນ. ເຮົາຕ້ອງໄດ້ສ້າງຄອບຄົວເນາະ. ແມ່ນ. ນ້ອງສາວເພິ່ນວ່າ ເລື່ອງຖ້າວ່າແຕ່ງງານແບບນີ້ນີ້ສາມາດໄປຢູ່ນຳຜົວໄດ້ເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ ຖ້າວ່າແຕ່ງງານກັນຖືກຮີດຖືກຄອງຕາມລະບຽບກົດໝາຍ ກໍສາມາດໄປຢູ່ນຳກັນໄດ້ເນາະ. ໂດຍສະເພາະກະຊົນເຜົ່າມົ້ງເຮົາແບບ ຖ້າວ່າແຕ່ງງານເອົາຜົວແລ້ວກໍຄືວ່າໄປຢູ່ນຳຜົວເນາະ. ກໍປະມານນີ້ເນາະ ເລື່ອງຮີດຄອງ. ຄ່າດອງນີ້ແພງບໍ່ ຊົນເຜົ່າມົ້ງເຮົານີ້? ກໍຂຶ້ນກັບອັນລູກສາວຂອງເຂົາໄດ້. ເອົາ ຍົກຕົວຢ່າງຄືນ້ອງນີ້ດູ. ກໍບໍ່ ຄຳນີ້ເອົາບໍ່ ຄຳນີ້ ຊົນເຜົ່າມົ້ງເຮົານີ້? ອັນຖ້າອັນເຂົາໃຫ້ກໍເອົາ ເຂົາບໍ່ໃຫ້ກໍບໍ່ເອົາ. ຄືເອົາກໍໄດ້ ບໍ່ກໍໄດ້. ແມ່ນ. ແລ້ວເງິນນີ້ຫຼາຍບໍ່ ຄ່າດອງນີ້? ກໍບໍ່ຄ່ອຍຫຼາຍປານໃດ. ປົກກະຕິໄດ້ຍິນເຂົາເຈົ້າວ່າຊົນເຜົ່າມົ້ງເວລາກິນດອງນີ້ ຄ່າດອງນີ້ບໍ່ເອົາຫຼາຍ ແມ່ນຄວາມຈິງບໍ່? ແມ່ນ. ເອົາໜ້ອຍເນາະ. ແມ່ນ. ເປັນຫຍັງຄືເອົາໜ້ອຍ ຄືບໍ່ເອົາຫຼາຍເດ້? ອັນນີ້ກໍບໍ່ຮູ້ຄືກັນ. ຖ້າວ່າເປັນແບບນີ້ກໍ ບ່າວຫຼັ່ງກໍຄິດວ່າຈະເອົາເມຍຊົນເຜົ່າມົ້ງນະ ແບບນີ້ນະ ເພາະວ່າສະໄໝນີ້ຄຳກໍຂຶ້ນແລ້ວເນາະ. ແມ່ນ. ເງິນເຟີ້ເດ້ ລາຄາຄຳກໍຂຶ້ນໄປເລື້ອຍໆ. ຄືວ່າຄຳນີ້ບາງຄອບຄົວກໍເອົາ ບາງຄອບຄົວກໍບໍ່ເອົາເນາະ. ແມ່ນ. ກໍປະມານນີ້ນະ. ສະຫຼຸບແລ້ວກໍນ້ອງສາວເພິ່ນວ່າ ຕອນນີ້ເລື່ອງຄວາມຮັກກໍຍັງປະໄວ້ກ່ອນເນາະ. ແມ່ນ. ຮຽນກ່ອນ. ແມ່ນ. ແຕ່ວ່າຖ້າມີຄົນ ເຖິງເວລາເນາະ ຮຽນຈົບ ມີອາຊີບງານທຳ ຖ້າວ່າມີຜູ້ຊາຍມາຈີບເນາະ ບໍ່ວ່າຈະເປັນຊົນເຜົ່າໃດ ຫຼືວ່າຄົນຕ່າງປະເທດກໍຢ່າເນາະ ແມ່ນ ສາມາດຈີບໄດ້ ຂໍແຕ່ວ່າເຂົ້າໃຈກັນ ແລ້ວກໍແຕ່ງງານແລ້ວກໍຈະລົງເຮືອນໄປຢູ່ນຳຜົວເນາະ ບໍ່ວ່າຈະຢູ່ຕ່າງບ້ານຕ່າງເມືອງ ຫຼືວ່າຕ່າງປະເທດເນາະ. ແມ່ນ. ເອົາ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍເດີ ບໍ່ລົບກວນລະ. ເມື່ອກີ້ບ່າວຫຼັ່ງກໍໄດ້ໄປສຳພາດນ້ອງສາວເພິ່ນ ນ້ອງສາວເພິ່ນວ່າຍັງບໍ່ທັນ ບໍ່ເຄີຍມີແຟນຈັກເທື່ອເນາະ ຕັ້ງແຕ່ເປັນສາວມາບໍ່ເຄີຍມີແຟນຈັກເທື່ອ ແລ້ວກໍຍັງບໍ່ຄິດເຖິງເລື່ອງຄວາມຮັກ. ແຕ່ວ່າຖ້າຮຽນຈົບແລ້ວມີອາຊີບແລ້ວ ນ້ອງສາວເພິ່ນວ່າ ບໍ່ວ່າຈະເປັນຊົນເຜົ່າໃດກໍຢ່າເນາະ ຫຼືວ່າເປັນຄົນຕ່າງປະເທດເນາະ ນ້ອງສາວເພິ່ນກໍຈະເປີດໃຈເນາະ. ຖ້າວ່າໄດ້ແຕ່ງງານແລ້ວ ຕາມຮີດຄອງຂອງຊົນເຜົ່າມົ້ງນີ້ ວ່າຈະຕ້ອງໄດ້ລົງເຮືອນໄປຢູ່ນຳຜົວເນາະ. ຖ້າວ່າເອົາຜົວເປັນຄົນໄທແບບນີ້ນະ ສົມມຸດວ່າຜົວພາໄປຢູ່ປະເທດໄທ ກໍຕ້ອງໄດ້ໄປຢູ່ນຳຜົວຢູ່ປະເທດໄທແບບນີ້ເນາະ. ເພາະວ່າຮີດຄອງຂອງຊົນເຜົ່າມົ້ງກໍຄື ຖ້າວ່າເອົາຜົວແລ້ວກໍຄືໄດ້ໄປຢູ່ນຳຜົວເນາະ. ກໍປະມານນີ້ ຕາມທີ່ບ່າວຫຼັ່ງໄດ້ໄປສຳພາດນ້ອງສາວເພິ່ນເມື່ອກີ້ເນາະ.